ພິ່ນກະໃຫ້ຄວາມສົນໃຈຫຼາຍເນາະ ວ່າຢາກເບິ່ງຄລິບນ້ອງສອນເດ້ວ່າຊັ້ນ. ນີ້ພີ່ນ້ອງເອີຍ ປວກກິນເບິດແລ້ວເນາະ ຜຸພັງ ປວກກິນເບິດ ຄ້ຳໜ້າຄ້ຳຫຼັງຢູ່ເຮືອນລາວກໍໄດ້. ເກີດໄດ້ໃຫຍ່ມານີ້ ຍັງບໍ່ເຄີຍໄດ້ເລີຍບໍ່ໂທລະສັບນີ້ ຫຼືວ່າເຄີຍມີແລ້ວ? ມີໂທລະສັບເອື້ອຍແຕ່ກີ້ຫັ້ນ ໂທລະສັບເອື້ອຍເອົາໃຫ້ ເຮົາໃຊ້ແຕ່ນ້ອຍ ຈົນເຮົາໃຫຍ່ສ່ຳນີ້ເພແລ້ວ ເພແລ້ວເນາະ. ຈັກປີແລ້ວ 10 ປີແລ້ວໃຊ້ອັນດຽວ. ໂທລະສັບໂທຊື່ໆນີ້ບໍ່? ເອີ ຕັ້ງໂຕະນອນ ບາງເທື່ອກໍເມື່ອຍແຮງກໍນອນ ຄັນບໍ່ໄດ້ເມື່ອຍກໍໄປຫຼິ້ນນຳໝູ່. ອັນນີ້ຄືມື້ນີ້ເມື່ອແຕ່ໄຮ່ແລ້ວກໍນອນຊື່ໆ ກິນເຂົ້າແລ້ວກໍນອນ. ເອີ ເຈັບໝົດນີ້ ເຈັບ ນອນ. ຕັ້ງໃຈຢາກເກັບເງິນນີ້ ຖືວ່າໄດ້ເກັບເງິນໄດ້ ນ້ອງມີຄວາມຝັນວ່າຢາກໄດ້ຫຍັງ? ຢາກໄດ້ລົດ. ຢາກໄດ້ລົດ ລົດຈັກນີ້ເນາະ. ຢາກໄດ້ເມຍ ຢາກໄດ້ໂທລະສັບ ສາມອັນຊື່ໆ ສາມຢ່າງ. ຊິບໍ່ໄດ້ບໍ່ເນາະ? ໂດຍ ທີນີ້ 50 ປີ ຊິບໍ່ໄດ້ບໍ່? 28 ປີໄປເດີ. ໂດຍ. ຕ້ອງບໍ່ແມ່ນວ່າຊິມີເງິນມີຄຳລະ ເອີ ເຫັນເງິນທາງສາຍບຸນເອົາມາໃຫ້ງ່າຍແທ້ເດ້ ໄດ້ເງິນງ່າຍແທ້ ຈະຊິໄປໃຊ້ງ່າຍບໍ່ໄດ້ເດີ. ໂດຍ. ເຮົາກໍຄິດເຫັນຄຸນຄ່າຂອງເງິນ ເຮົາໄດ້ງ່າຍ ຄິດເຫັນຕອນເຮົາບໍ່ມີ. ໂດຍ. ເນາະ ຕອນເຮົາບໍ່ມີ ໂອ້ຍ ຢາກມີຄືເຂົາ ຢາກຫັ້ນ ຄິດໃສ່ທີ່ນ້ອງຢາກມີຫັ້ນແຫຼະ ຊື້ລົດຊື້ລາງເນາະ. ໂດຍ. ເກັບກຳເອົາເດີນ້ອງເດີ. ໂດຍ. ຖ້າວ່າເຮົາຮູ້ຈັກປະຢັດ ຮູ້ຈັກອອມ ສັກວັນໜຶ່ງມັນຕ້ອງໄດ້ລະເນາະ. ໂດຍ. ເອົາ ມອບໃຫ້ນ້ອງ 300,000 ເດີ. ໂດຍ. ໄວ້ໃຊ້ຈ່າຍເນາະ. ໂດຍ. ຂອບໃຈ ຂອບໃຈ. ໂດຍ ບໍ່ເປັນຫຍັງເນາະ ພຸ້ນແຫຼະ. ຟ້າຫຼັງຝົນສວຍງາມສະເໝີ ພີ່ນ້ອງເອີຍເນາະ. ຫຼັງຈາກຝົນໂປຣຍປາຍລົງມາ ເຮັດໃຫ້ຜັກພືດເນາະ ຜັກຊຸ່ມໆເຢັນ ພີ່ນ້ອງເອີຍ ຂຽວສະອູ້ສະອຸ່ມຊື່ນໄປເບິດເນາະ ຕົ້ນກ້ວຍຕົ້ນຫຍ້າເນາະ ພັນລະພືດ ຜົນລະພືດ ພີ່ນ້ອງເອີຍເນາະ. ເຢັນດີ ອາກາດກະເຢັນໆ ບາດນີ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຫຼັງຈາກໄປບ້ານນ້ອງດາດ້າມາ ໄດ້ໄປມອບທາງຖ້ວຍບ່ວງເນາະ ກະຕິບຄົງກະຕິບເຂົ້າຂວດເນາະ ໄປໃຫ້ນ້ອງເພິ່ນໜຶ້ງເຂົ້າ ພີ່ນ້ອງເອີຍ. ເພິ່ນກະແວະເຂົ້າມາຫາທາງນ້ອງສອນ ພີ່ນ້ອງເອີຍເນາະ. ຫຼາຍຜູ້ຫຼາຍຄົນຄອມເມັນເຂົ້າມາ ພີ່ນ້ອງເອີຍເນາະ ໂອ້ຍ ຢາກເບິ່ງຢາກຊົມຄລິບນ້ອງສອນເດ້. ທາງເຮົາກໍເຂົ້າມາຫານ້ອງເພິ່ນຮອບໜຶ່ງແລ້ວ ແຕ່ວ່ານ້ອງເພິ່ນບໍ່ຢູ່ເນາະ. ລົດມໍເຕີໄຊປະຈຳກາຍ ຫຼືວ່າປະຈຳຕຳແໜ່ງລາວຫັ້ນແຫຼະ ພີ່ນ້ອງເອີຍ ບໍ່ຢູ່ຄືກັນ ສະແດງວ່າລາວກໍບໍ່ຢູ່. ເຫັນຖາມຄົນເຮືອນໃກ້ວ່າເພິ່ນໄປສວນ ຫຼືວ່າໄປໄຮ່ວ່າຊັ້ນເນາະ. ແຕ່ຕອນນີ້ນ້ອງເພິ່ນມາແລ້ວເນາະ ໃນເວລາ 4 ໂມງ 20 ນາທີ ຕອນນີ້ພີ່ນ້ອງເອີຍເນາະ ນ້ອງເພິ່ນກໍຕາກແຂ່ງຝົນມາເນາະ. ພໍດີທາງລຸງຈັນເພິ່ນກໍມອບທາງໝໍ້ແຫກແຕກກະໂປະເນາະ ເປັນໝໍ້ຫວດໜຶ້ງເຂົ້າເນາະ ທີ່ວ່າເຫັນຫວດເພິ່ນ ນ້ອງເພິ່ນ ໂອ້ຍ ຈົນຂາດຈົນມົນ ພີ່ນ້ອງເອີຍເນາະ. ເອົາ ມາສະເໜີພາບຢູ່ທາງຫຼັງບ້ານຂອງນ້ອງສອນເພິ່ນ ພີ່ນ້ອງເອີຍເນາະ. ກ່ອນອື່ນທາງບ່າວບຸນສາລະວັນ ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນ ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບຸນສາລະວັນ ພີ່ນ້ອງເອີຍເນາະ. ແວະເຂົ້າມາຫາທາງນ້ອງສອນຄົນຂະຫຍັນອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ກະໃນນາມສະພານບຸນທາງບ່າວບຸນສາລະວັນ ກະໄດ້ຮັບເປັນສະພານບຸນໃຫ້ທາງເອື້ອຍໃຫຍ່ໃຈດີເນາະ ເພິ່ນກະຢູ່ທາງພຸ້ນແຫຼະ ແຂວງສະຫວັນນະເຂດເນາະ ກະໄດ້ຮັບຊົມຄລິບຂອງນ້ອງສອນເພິ່ນ ກະຮູ້ສຶກອີ່ຕົນສົງສານ ຢາກຈະຊ່ອຍເລັກໆນ້ອຍໆເນາະ. ທາງເອື້ອຍເພິ່ນກະບໍ່ໄດ້ລ່ຳບໍ່ໄດ້ລວຍດອກ ເພິ່ນວ່າເນາະ ກະພໍຢູ່ພໍກິນ ແຕ່ກະຢາກທຳບຸນຊ່ອຍເຫຼືອທາງນ້ອງສອນເພິ່ນເນາະ ເພິ່ນກະເລີຍໂອນເງິນມາທາງບ່າວບຸນ 500 ບາດ ພີ່ນ້ອງເອີຍເນາະ. ເພິ່ນວ່າໃຫ້ທາງບ່າວບຸນນຳແດ່ 200 ໃຫ້ນ້ອງສອນ 300 ວ່າຊັ້ນເນາະ. ບ່າວບຸນກໍຄິດໄວ້ຢູ່ເນາະ ກະຈັ່ງໃດກະຂໍບຸນຄຸນຂອບອົກຂອບໃຈທາງເອື້ອຍເພິ່ນຫຼາຍໆເນາະ ທີ່ມີນ້ຳຈິດນ້ຳໃຈໃຫ້ກັບບ່າວບຸນເນາະ. ແຕ່ວ່າບ່າວບຸນກະຊິແບ່ງປັນໃຫ້ກັບບ່າວສອນເນາະ ເງິນທີ່ເພິ່ນໃຫ້ມາບຸນ ແລ້ວກະບຸນກໍຊິແບ່ງໃຫ້ທາງນ້ອງສອນເພິ່ນນຳກັນ ຊິໃຫ້ນ້ອງເພິ່ນ 500 ບາດເລີຍ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງ ໃຫ້ສຸກກາຍສະບາຍໃຈເດີເດີເນາະ ທີ່ຊ່ວຍເຫຼືອ ນ້ອງສອນຄົນຂະຫຍັນເນາະ ເພື່ອເປັນກຳລັງແຮງໃຈໃຫ້ກັບນ້ອງເພິ່ນ ສູ້ວຽກສູ້ງານຕໍ່ໄປ. ນ້ອງເພິ່ນກະຂະຫຍັນເນາະ ແລ້ວກະເປັນຕາອີ່ຕົນສົງສານຫັ້ນແຫຼະພີ່ນ້ອງເນາະ ລ້ຽງພໍ່ເນາະ ເປັນຊາຍໂສດພີ່ນ້ອງເອີຍ ຮ່າງກາຍແຂງແກ່ງເນາະ ສູ້ຊົນເພື່ອປາກເພື່ອທ້ອງເນາະ ເພື່ອປາກເພື່ອທ້ອງຂອງທາງດ້ານຄອບຄົວ ກໍຄືດູແລພໍ່ ພໍ່ກໍເຖົ້າແລ້ວພີ່ນ້ອງເອີຍເນາະ ກໍເລີຍຊິຖ່າຍທຳພີ່ນ້ອງເບິ່ງນຳກັນ. ນ້ອງເພິ່ນຂະຫຍັນເນາະ ບໍ່ມີໂທລະສັບໃຊ້ ໄປຫຼິ້ນຜູ້ແສບຜູ້ສາວ ຜູ້ສາວກໍບໍ່ມັກ ກໍເພາະວ່າຍ້ອນຄວາມທຸກຄວາມຍາກຄວາມຈົນຂອງນ້ອງເພິ່ນເນາະ ກໍເລີຍຖືກປະຕິເສດໄປວ່າຊັ້ນຊະ. ໂທລະສັບກໍບໍ່ມີ ຄ່ຳມາກໍຢູ່ງອມແງມ ຢູ່ນຳບ້ານນຳເມືອງ ນຳເຮືອນນຳຊານ ໜຶ້ງເຂົ້າໜຶ້ງນ້ຳໄປ ແລ້ວກໍຢູ່ນອນພີ່ນ້ອງ. ຕື່ນເຊົ້າມາກໍໄປສູ່ວຽກສູ່ງານເນາະ ກໍຄືລ່າສຸດນ້ອງເພິ່ນກໍມາແຕ່ສວນ ແລ້ວກໍມາແລ້ວກໍຊິໄປສົ່ງແຮງທາງເພິ່ນໄປກົນມັນ ແຕ່ວ່າລົດໄປປະພີ່ນ້ອງເນາະ ລົດບໍ່ຖ້າເນາະ ນ້ອງເພິ່ນກໍເລີຍບໍ່ທັນໝູ່ຊ້ຳວ່າຊັ້ນເນາະ ກໍເລີຍກຳລັງໜຶ້ງເຂົ້າໜຶ້ງນ້ຳຢູ່ ຕອນນີ້ຄວັນຕວດໆຢູ່ເຮືອນໄຟລາວພີ່ນ້ອງເນາະ ເຮືອນຄົວນີ້ເນາະ. ແຕ່ນີ້ກໍເປັນເຮືອນຄົວບ່ອນພໍ່ເພິ່ນນອນແຫຼະພີ່ນ້ອງເນາະ ແຕ່ກໍຜຸພັງໄປເບິດແລ້ວເນາະ ກະຈົງກະຈາດພີ່ນ້ອງເອີຍ ໄປເບິດແລ້ວພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ໄປຮັບໄປຊົມຄລິບນ້ອງສອນນຳກັນເນາະ. ພີ່ນ້ອງເພິ່ນກະໃຫ້ຄວາມສົນໃຈຫຼາຍເນາະ ຢາກເບິ່ງຄລິບນ້ອງສອນເດ້ວ່າຊັ້ນ. ນີ້ພີ່ນ້ອງເອີຍ ປວກກິນເບິດແລ້ວເນາະ ຜຸພັງປວກກິນເບິດ ຄ້ຳໜ້າຄ້ຳຫຼັງຢູ່ເຮືອນລາວກໍໄດ້. ນີ້ ອັນນີ້ກໍໄມ້ ໂອ້ ຕະ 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 ໂອ້ຍ ພີ່ນ້ອງເອີຍ ໂຄມແຮງໂພດ ມາບຸນກັນນະເນາະ. ໄປຊະພີ່ນ້ອງເອີຍເນາະ ໄປເບິ່ງນ້ອງສອນເພິ່ນເຮັດຫຍັງຢູ່ເນາະ ເຮັດຢູ່ເຮັດກິນເຮັດຫຍັງ ດຽວໄປຮັບໄປຊົມນຳກັນພີ່ນ້ອງເອີຍເນາະ. ສອນເອີຍ ຢູ່ເຮືອນບໍ່? ຮະ? ອ້າວ ຄົນອື່ນຂ້ອຍບໍ່? ບໍ່ແລ້ວ ເປັນນ້ອງສອນ ບໍ່ເຄີຍລະພີ່ນ້ອງເອີຍເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ. ລະວັງເດ້ ຫຍັບໄປໃກ້ເດ້ ທ່ານ ມັນດອກເດ້. ພະລາດຕູດ ພະລາດຕີນ. ໂອ້ ມັນຮົ່ວບໍ່ນີ້? ຝົນລາວຮົ່ວເດ້. ເຮືອນຮົ່ວເນາະ ຝົນຮົ່ວ. ໂດຍ ເຮືອນຮົ່ວ ໂດຍ. ເຮືອນຮົ່ວໃສ່ນີ້ລາວພີ້ ເຮືອນຮົ່ວ ຝົນຮົ່ວ. ຂ້ອຍກໍບອກເຈົ້າລະບາດນີ້ ລະວັງໄດ໋ນີ້ເນາະ. ຕອນເຂົ້ານະເຫັນຢູ່ ບັດຖອຍຫຼັງມາຕຳແລ້ວນີ້. ນີ້ຂ້ອຍວ່າຕ້ອງມີຫຼາຍເທື່ອຫຼາຍທີເລີຍ ໂດຍຈົນບຸ້ມ. ໂອ້ ພໍ່ລາວກໍເທື່ອວ່າລາວເມົາ ລາວບໍ່ ແລ້ວລາວຢູ່ດ້ວຍຄວາມເຄີຍຊິນເນາະ. ນີ້ຄືຊິບໍ່ ສະບາຍດີເນາະ. ສະບາຍດີ ສະບາຍດີ. ໜຶ້ງເຂົ້າອີກແລ້ວ. ໂອ້ ຄືໃສ່ຊຸດຫຼໍ່ແທ້ມື້ນີ້. ຫຼໍ່ນະ ຮະ ຊຸດ ປ້າກໍຍັງບໍ່ແກະນີ້ພີ່ນ້ອງເອີຍ. ໂອ້ຍ ເປົ່າໄຟກ່ອນເນາະ. ເອົ້າ ບໍ່ມີຫຼອດຟືນຫຼອດໄຟບໍ່ ຢູ່ເຮືອນຄົວເຈົ້ານີ້? ບໍ່ມີ. ບໍ່ມີ? ບໍ່ມີ. ໂອ້ ມັນບໍ່ໄດ້ຮົ່ວບໍ່ໄດ້ຫຍັງບໍ່ຊະເນາະ? ຮົ່ວເຮືອນນີ້. ໂອ້ ຈຶ່ງປຶງຢູ່ພີ່ນ້ອງເອີຍເນາະ. ຖ້ວຍບ່ວງຊ່ວງຊາມລາວກໍເປັນໜ້ອຍໜຶ່ງພີ່ນ້ອງເນາະ. ເອົາ ຂໍອະນຸຍາດຕິດໝາກລະເບີດເຈົ້າແດ່ບ່າວສອນ. ໂດຍ ຕຸ່ມຈະໄດ້ນະ. ອຶບ ຍິງແຮງເດີ ມັນແຕກໄດ້. ໂອ້ ເຮັດ ເປີດຊິງຫວດໃໝ່ເລີຍບໍ່? ໂດຍ. ລ້າງຄັກແນ່ແລ້ວບໍ່ນ້ອງ? ລ້າງແລ້ວ. ລ້າງແລ້ວເນາະ. ໂດຍ. ໃສ່ ໂອ້ ໝໍ້ເຢັນໄວ້ ເດ້ນ້ຳເຕົ້າເນາະ. ໜຶ້ງ ອັນອຸ່ນເຂົ້າເຢັນບໍ່ນີ້ນະ? ເອີ ອຸ່ນເຂົ້າເຢັນ. ໂດຍລະລູກ. ໂດຍ. ລືມພີ່ນ້ອງເອີຍເນາະ. ເພິ່ນລືມ ເພາະວ່າ ຄອຍຮຽນຄອຍຫັດໄປ ແນວນີ້ພີ່ນ້ອງເນາະ. ເຮົາກໍບໍ່ໄດ້ ມີທັງມວຍ ມີທັງຫວດບາດນີ້ເນາະ. ໂດຍ. ທາງບ່າວຈັນເພິ່ນມາມອບໃຫ້ເນາະ. ໂດຍ. ພ້ອມກະເປົາໜຶ່ງໃບ. ໂດຍ. ເອົາໄວ້ໃສ່ກາໄຟ ເວລາໄປຈູດໄຮ່. ມັກ. ຕະກີ້ມີບໍ່ຕະກີ້? ບໍ່ມີ. ບໍ່ມີ ເພິ່ງອອກມາໃໝ່. ໃສ່ໂທລະສັບກະບໍ່ມີໂທລະສັບໃສ່. ບໍ່ມີ. ຊິໄດ້ໃສ່ແຕ່ໄຟແຊັກຄືທາງລຸງຈັນວ່າແຫຼະເນາະ ບ່າວບຸນ. ເກີດໄດ້ໃຫຍ່ມານີ້ ຍັງບໍ່ເຄີຍໄດ້ເລີຍບໍ່ໂທລະສັບນີ້ ຫຼືວ່າເຄີຍມີແລ້ວ? ມີໂທລະສັບເອື້ອຍແຕ່ກີ້ຫັ້ນ ໂທລະສັບເອື້ອຍເອົາໃຫ້ ເຮົາໃຊ້ແຕ່ນ້ອຍ ຈົນເຮົາໃຫຍ່ສ່ຳນີ້ເພແລ້ວ. ເພແລ້ວເນາະ. ຈັກປີແລ້ວ 10 ປີແລ້ວ ໃຊ້ອັນດຽວຫັ້ນ. ໂທລະສັບໂທຊື່ໆນີ້ບໍ່? ເອີ ຕັ້ງໂຕະຫັ້ນ. ຕັ້ງໂຕະ. ໂອ້ ໂທລະສັບຕັ້ງໂຕະ. ຕະກີ້ເຄື່ອງເທົ່າໃດກໍ 500 ບໍ່? ແມ່ນ ປະມານນັ້ນ. 500 ບາດ ຕະກີ້ກໍແພງຢູ່ນະພີ່ນ້ອງເນາະ. ໂດຍ. 500 ບາດ ພໍໄດ້ໂທເນາະ. ອັນນີ້ໂທລະສັບໂທກໍບໍ່ມີ ໂທລະສັບຫຼິ້ນເຟສບຸກຫາຜູ້ສາວກໍບໍ່ມີບາດນີ້ເນາະ. ໂດຍ. ເຂົ້າໃຈ ຢ່າງໜ້ອຍມີໂທລະສັບພໍໄດ້ຖ່າຍໂຊກັບກ້າມໃຫຍ່ໃຫ້ຜູ້ສາວເບິ່ງ ຍັງວ່າໄຄແດ່ເນາະ ຜູ້ສາວບໍ່ໄດ້ເຫັນແດ່ເນາະ. ໂດຍ. ສາວມັກກ້າມໃຫຍ່ເນາະ ໃສ່ຂີ້ແຊວຈັກນີ້. ກົດໃສ່ຟິວເຕີເຂົ້າໄປນີ້ ຫ້ວຍ ແຕກໂຄກ. ທີນີ້ລາວກໍບໍ່ແມ່ນ ລາວກໍບໍ່ໄດ້ຢູ່ໃນໂລກໂຊຊຽວເລີຍ ພີ່ນ້ອງເນາະ. ໂດຍ ຄ່ຳມາກະ ເວລາຄ່ຳມາກິນເຂົ້າກິນນ້ຳແລ້ວ ນ້ອງໄປໃສແຕ່ລະມື້? ນອນ ບາງເທື່ອກໍເມື່ອຍແຮງກໍນອນ. ຄັນບໍ່ໄດ້ເມື່ອຍກໍໄປຫຼິ້ນນຳໝູ່. ອັນນີ້ຄືມື້ນີ້ເມື່ອແຕ່ໄຮ່ແລ້ວກໍນອນຊື່ໆ. ກິນເຂົ້າແລ້ວກໍນອນ. ເອີ ເຈັບໝົດນີ້. ເຈັບ ນອນ. ປວດເດ້ເນາະ ເຮັດວຽກໜັກ ພີ່ນ້ອງເອີຍ. ກິນເຂົ້າຫຍັງຊັ້ນມື້ແລງ ບາດໜຶ້ງເຂົ້າແລ້ວລະວະ? ກິນເຂົ້າກັບໝີ່ນັ້ນ. ມີບໍ່ ເວລາເຈົ້າໄປເຮັດວຽກເມື່ອຍໆມານີ້ ມານອນແລ້ວເປັນໄຂ້ເປັນໜາວມີບໍ່? ເປັນໄຂ້ເປັນຫຍັງນີ້ມີບໍ່? ສາມເທື່ອແລ້ວເປັນແບບນັ້ນ. ຫືດຢາເດ້ຊະເນາະ. ແຕ່ວ່າຊື້ຢາຫັ້ນ ສາມເທື່ອແລ້ວ ເມື່ອແຕ່ເຮັດວຽກນີ້ ກົ້ນມັນ ແລ້ວກົ້ນມັນລະເຮັດວຽກເຮົາຕໍ່ຫັ້ນ. ເອົາສວນກ້ວຍອີກບາດນີ້. ຂຸດອີຫຍັງຮັບຈ້າງເຂົາຫັ້ນ ຂຸມລະ 2000. ຂຸດຂຸມມັນປູກໜໍ່ກ້ວຍນີ້ຂຸມລະ 2000 ກີບ. ໂດຍ. ສອງເທື່ອສາມເທື່ອແລ້ວເປັນແບບນັ້ນ. ພໍເວົ້າວ່າ ໂອ້ຍ ເປັນຫຍັງເຈົ້າເຮັດວຽກຄືໜັກແທ້ ໜັກເອີຍ ເວົ້າແນວຢາກມີ. ຢາກໄດ້ຢາກມີຄືໝູ່ເນາະ. ແຕ່ກໍພໍອັນກັບຕົ້ນຊົນປາຍຄືທາງເພິ່ນວ່າແຫຼະເນາະ. ແບບເຈົ້າໄປເຮັດວຽກໜັກໆນີ້ ມີເງິນເກັບຢູ່ບໍ່ດອກ? ເກັບສ່ວນໂຕເຈົ້າມີບໍ່? ບໍ່ມີເລີຍ ມີແຕ່ໃຊ້ງານ ບາງເທື່ອກໍຊື້ໝາກເຜັດ ຊື້ຫຍັງ ຊື້ໝີ່ ຊື້ຫຍັງ ແລ້ວກໍໃສ່ນ້ຳມັນລົດ ໃສ່ລີນ ໃສ່ຫຍັງ ໃຊ້ງານແບບນີ້ຕະຫຼອດເລີຍ. ລົດລາວກໍຄວັນແຫຼະພີ່ນ້ອງເນາະ. ໂດຍ. ສົງໄສແຫວນຫຼວມບໍ່ຈັກເນາະ. ໂດຍ. ຖ້າວ່າມັນພັງຂຶ້ນມາໃນບາດນີ້ ສ້ອມກໍເສຍເງິນອີກເດ້ບາດນີ້ເນາະ. ໂດຍ. ເຮັດບາດນີ້ເງິນເກັບກໍບໍ່ມີ. ໃສ່ລີນໃສ່ຫຍັງນະ ແລ້ວກໍໄປຄິດມື້ໜຶ່ງເຈົ້າໄດ້ແຕ່ 50 40 ຂຸມນັ້ນກໍພໍແຮງແລ້ວ. 10 ຂຸມກໍ 20000 ເນາະ. ໂດຍ. 40 ຂຸມກໍ 10 ຂຸມ 20000 ເນາະ. ໂດຍ. 20 ຂຸມກໍ 40000 ເນາະ. ໂດຍ. ມື້ໜຶ່ງໄດ້ຈັກຂຸມ? ໄດ້ 45 ພຸ້ນ. 45 ຂຸມ. ໂອ້ ກໍເມື່ອຍແລ້ວ ຈົນຮອດແລງພຸ້ນ. ປະມານ 50000 ເນາະ ເບິດມື້. ໂດຍ. ທັງເຮັດວຽກຕົວເອງນະ. ຮັບຈ້າງແລ້ວກໍມາເຮັດວຽກຕົວເອງອີກບາດນີ້ເນາະ. ໂດຍ. ຄາດວ່ານ້ອງເພິ່ນ ໄດ້ຄ່ານ້ຳມັນແລ້ວໄປເຮັດວຽກເອງອີກ. ແບບວ່າໄປເຮັດວຽກຕົວເອງໜັກໆ ແລ້ວກໍໄປຢາກໄດ້ເງິນເຕີມນ້ຳມັນ ກໍຄືໄປຮັບຈ້າງຕໍ່. ໂດຍ. ກໍເລີຍເຮັດວຽກໜັກຕໍ່ໄປອີກ ເຮັດໃຫ້ສຸຂະພາບນ້ອງເພິ່ນກໍຮັບບໍ່ໄຫວເນາະ. ໂດຍ. ເປັນໄຂ້ບໍ່ນອນເຮືອນກໍເປັນຈັ່ງໃດ. ເຮົາເມືອແຕ່ພຸ້ນຫັ້ນໄປສົ່ງກ້ວຍເຂົາຕົ້ນລະພັນ. ເຮົາແກ່ຂຶ້ນແທນ ເຮົາເມືອແຕ່ໄຮ່ແລ້ວ ເຂົາວ່າໄປໆ ສົ່ງໃຫ້ເຮົາຕົ້ນລະພັນນີ້ ເຮົາແກ່ 35 ຕົ້ນ. ແຕ່ລາວໃຫ້ແຕ່ຄ່ານ້ຳມັນນັ້ນແທນ ຄ່ານ້ຳມັນ 30000 ລາວວ່າໃຫ້ເຈົ້າແກ່ຢູ່ສວນລາວພຸ້ນ ແກ່ມາແຕ່ເຮືອນຫັ້ນ ເຮືອນຮ້ານບ່ອນນີ້ເດ້. ຮ້ານແປງລົດນີ້ເນາະ. ເອີ ເຫັນກົກກ້ວຍນັ້ນ. ເຫັນຢູ່ບໍ່ ເບິ່ງຍ່າງໄປອັນຄືນ້ຳໄດ້ເນາະ ຕົ້ນກ້ວຍເພິ່ນກໍເປັນໜໍ່ກ້ວຍແຫຼະ ໜໍ່ກ້ວຍຂຶ້ນໃໝ່ ເພິ່ນເອົາໄປປູກຢູ່ນັ້ນເນາະ. ຄືນ້ອງເຮັດວຽກໜັກໆນີ້ ມີຄວາມຕັ້ງໃຈຢາກເກັບເງິນນີ້ ຖືວ່າໄດ້ເກັບເງິນໄດ້ ນ້ອງມີຄວາມຝັນວ່າຢາກໄດ້ຫຍັງ? ຢາກໄດ້ລົດ. ຢາກໄດ້ລົດ ລົດຈັກນີ້ເນາະ. ຢາກໄດ້ເມຍ ຢາກໄດ້ໂທລະສັບ ສາມອັນຊື່ໆ. ສາມຢ່າງ. ໂທລະສັບ ລົດຈັກ ສາມອັນຊື່ໆ ພີ່ນ້ອງເນາະ. ໜຶ່ງກໍຄືລົດຈັກ ພາຫະນະ ພາໄປຫຼິ້ນໄປຫຍັງ ໄປຫາຜູ້ສາວເນາະ. ໂດຍ. ຫາຜູ້ສາວຢາກໃຊ້ໄປຫັ້ນໄປນີ້ກໍສອນໄປໄດ້. ໂດຍ. ແລກໆ ກໍຄືຊິເປັນໂທລະສັບເລີຍກ່ອນເນາະ. ໂດຍ. ກໍຊິໄດ້ຕິດຕໍ່ຫາກັນໄດ້ພີ່ນ້ອງເນາະ. ໂດຍ. ລາວວ່າລາວຢາກໄດ້ລົດຈັກກ່ອນ ລາວວ່າເນາະ. ໄດ້ລົດຈັກແລ້ວ ສອງມາໂທລະສັບ. ໂດຍ. ສາມມາເລີຍເມຍ. ໂດຍ. ຕົວຂີ່ໄປມາຫາສູ່ໄດ້ເດ້ ລົດຈັກກັບພີ່ນ້ອງເນາະ. ເອົາຈັ່ງໃດກໍສູ້ໆເອົາແຫຼະນ້ອງເດີເນາະ. ໂດຍ. ນ້ອງກໍຍັງອາຍຸ 18 ປີແມ່ນບໍ່? ໂດຍ. 8 ປີກໍອີກປະມານເກັບກຳເນາະ ຢູ່ດີມີແຮງ ແຕ່ນີ້ຫາ 5 ປີ ຊິບໍ່ໄດ້ບໍ່ເນາະ? ໂດຍ. ແຕ່ນີ້ຫາ 10 ປີ ຊິບໍ່ໄດ້ບໍ່? ເນາະ. 28 ປີ. ມານ 28. 28 ປີ 10 ປີຊິບໍ່ໄດ້ບໍ່ເນາະ. ເຫຼົ້າຢາປາປີ້ງນີ້ກະ ຢາສົງຢາສູບນີ້ບໍ່ໄດ້ສູບຕິ? ຢາສູບນີ້ບໍ່ໄດ້ສູບເນາະ ແຕ່ເຫຼົ້າເບຍນີ້ກິນເປັນວຽກເປັນງານເນາະ. ອັນມື້ດອງ ໝູ່ວ່າໄປ ໄປຫຼິ້ນນຳເຮົາ ໄປຫຼິ້ນຢູ່ເຮືອນເຮົາກໍໄປ. ມ່ວນ ໄປຫຼິ້ນມ່ວນ. ໄປກິນເບຍ. ປະມານນັ້ນພີ່ນ້ອງ ຄວາມຝັນນ້ອງເພິ່ນກໍໄດ້ ຄວາມຝັນຢາກໄດ້ລົດຈັກ ສອງມາຢາກໄດ້ໂທລະສັບ ສາມມາເມຍ ຢາກສ້າງຄອບຄົວແລ້ວເນາະ. ຢ່າງໜ້ອຍກໍໄດ້ເມຍມາ ມາຢູ່ເຮືອນລ້ຽງພໍ່ເນາະ. ໂດຍ. ຊ່ອຍກັນໄປໄຮ່ໄປສວນ ຢູ່ຜູ້ດຽວນີ້ກໍເຫງົາແລ້ວພີ່ນ້ອງເນາະ. ແລ້ວກໍໝູ່ເພື່ອນ ໝູ່ເຈົ້າແຕ່ລະຄົນນີ້ ມີລູກມີເມຍເບິດແລ້ວບໍ່ ຫຼືວ່າຍັງຢູ່? ຍັງ. ຜູ້ກໍເອົາກໍເອົາແລ້ວ. ຈຸບ້ານນັ້ນຫັ້ນ ໝູ່ເຮົາແທ້ໆ ອາເຈືອງຫັ້ນ ຜູ້ນ້ອຍໆ ຊ່ຳນີ້ມັນ ໄປເອົາກ່ອນແລ້ວ. ເອົາເມຍແລ້ວ. ດຽວນີ້ຜູ້ເອົາ ຜູ້ໄວລຸ້ນເວົ້າວ່າສະໜິດກັນຫັ້ນ ເອົາເມຍແລ້ວ ຈັກຊິໄປຫຼິ້ນນຳໃຜ. ຜູ້ທີ່ສະໜິດສະໜົມແຮງໆນະ ເອົາເມຍແລ້ວ ເຂົາມີລົດຫັ້ນ. ດຽວນີ້ເຂົາບໍ່ໄດ້ໄປຫຼິ້ນ ເຂົາເອົາເມຍແລ້ວ. ສ່ວນເຮົາບໍ່ໄດ້ເອົາເມຍກໍບໍ່ມີລົດໄປຫຼິ້ນ. ເຮົາອົດທົນເອົາແຫຼະເນາະ ເຮົາກໍຍັງໜຸ່ມຍັງແໜ້ນ ຈັກມື້ເຮົາຕ້ອງມີເນາະ. ໂດຍ. ເພາະວ່າຈັກມື້ຄົນຕ້ອງແນມເຫັນເຈົ້າແຫຼະນ້ອງສອນເອີຍ ເພາະວ່າເຈົ້າເປັນຄົນດຸ ເປັນຄົນບໍ່ກິນບໍ່ຫຼິ້ນ ພີ່ນ້ອງເອີຍເນາະ ບໍ່ທ່ຽວ. ຂໍຢ້ຳຢ່າງດຽວ ທາງບ່າວບຸນກໍຂໍນຳນ້ອງສອນຢ່າງດຽວ ຢ່າຫຼົງທາງໄປທາງທີ່ຜິດເນາະ. ໂດຍ. ທາງທີ່ມັນ ທີ່ອ້າຍເຈົ້າເຄີຍປະສົບການໃຫ້ເຫັນຫັ້ນແຫຼະ. ໂດຍ. ຂໍນຳຕົວດຽວຫັ້ນແຫຼະພີ່ນ້ອງ ເນາະ. ຂໍນຳຕົວດຽວພໍ ບໍ່ໄປຫຼົງໄປທາງເສບຂອງມຶນເມົາເນາະ. ໂດຍ. ຕົວນັ້ນ ໂອ້ ຈົບແລ້ວ ອະນາຄົດບໍ່ມີແລ້ວ. ຈົບ. ຄວາມຝັນເຈົ້າຢາກໄດ້ລົດຈັກ ຄວາມຝັນເຈົ້າຢາກໄດ້ເມຍ ຢາກໄດ້ໂທລະສັບນີ້ ໄປເຂົ້າແຕ່ນັ້ນແລ້ວ ຈົບ. ເອື້ອຍເຮົາກໍມາບອກຄືກັນ ລອດລົດມາ ນີ້ມັນບໍ່ມາແລ້ວດຽວນີ້ ມັນມີວຽກມີງານ ມັນເວົ້າວ່າຢ່າເຮັດເດີ ແບບອາຍເດີ. ຄັນສົມມຸດວ່າ ຄັນຜົວຂ້ອຍປະຂ້ອຍ ຂ້ອຍຊິໄປຢູ່ນຳໃຜ? ມັນເວົ້າ ຢ່າເຮັດເດີ ຄືອາຍເດີ. ເຈົ້າກໍເຫັນແລ້ວອາຍຫັ້ນ. ເຈົ້ານີ້ມີເອື້ອຍອີກຜູ້ໜຶ່ງແມ່ນບໍ່? ໂດຍ. ແຕ່ເພິ່ນໄປເອົາຜົວບ້ານ ໂອ້ຍ ກ້ອງຂ້ອຍກ່ອນເນາະ. ຢູ່ບ້ານພະລອງນີ້. ອໍ ເອື້ອຍໄປຜົວຢູ່ບ້ານພະລອງນີ້ເນາະ. ໂດຍ. ເລີຍເປັນຄົນກຳຊັບໄວ້ພີ່ນ້ອງເນາະ ວ່າໃຫ້ຢູ່ກັບພໍ່ເນາະ. ຂອງມຶນເມົາບໍ່ໃຫ້ໄປຫຍຸ້ງໄປກ່ຽວພີ່ນ້ອງເນາະ ຢ່າງສານເສບຕິດຈັ່ງຊີ້ໜຶ່ງເນາະ ກໍເພາະເອື້ອຍຜົວປະມາເພິ່ນວ່ານະ. ເອື້ອຍຊິໄປຢູ່ນຳໃຜເນາະ ເພິ່ນວ່າ. ເອື້ອຍເພິ່ນກໍຝາກຄວາມຫວັງໄວ້ແຕ່ນຳນ້ອງຜູ້ດຽວນີ້ແຫຼະພີ່ນ້ອງເນາະ. ຄືວ່າແຫຼະ ຄົນເຮົາເນາະ ອະນາຄົດແນມບໍ່ເຫັນເນາະ ຈັກເພິ່ນຊິປະຊິຖິ້ມມາມື້ໃດກໍບໍ່ຮູ້ເນາະ. ມາກໍອຸ່ນເຂົ້າເຢັນກິນແລ້ວກໍເປັນໄງ ຕົ້ມໝີ່ບໍ່ມື້ແລງນີ້? ໂດຍ ຕົ້ມໝີ່ແຫຼະ ຕົ້ມໝີ່ຈ້ຳເຂົ້າເນາະ. ໂດຍ. ສຸກແລ້ວບໍ່ຫະ? ໂອ້ ລະອຸ່ນເຂົ້າເຢັນຊື່ໆ. ໂອ້ເນາະ ມາແຕ່ລະເທື່ອບໍ່ເຫັນທາງອັນພໍ່ ພໍ່ສອນເນາະ. ເພິ່ນໄປໄຮ່ຍັງບໍ່ມາບໍ່? ໂດຍ ເຂົາມາປະມານ 4 ໂມງ 5 ໂມງພຸ້ນແຫຼະ 6 ໂມງພຸ້ນ. ຊິຄ່ຳໆ ມັນຮອດເຮືອນ. ເຮົາໄປແຕ່ 5 ໂມງ ເຮົາເມືອ 3 ໂມງ. ແລ້ວເຂົາບອກວ່າ ໄປ ໄປສົ່ງນະ ດຽວຂ້ອຍໃສ່ນ້ຳມັນນະ. ສົ່ງກ້ວຍໃຫ້ເຂົາຢູ່ພຸ້ນອີກ ສົ່ງໃສ່ລົດຈັກເຮົານີ້. ຈັກລາວນີ້ກໍຖືວ່າສົມບຸກສົມບັນແຮງຢູ່ພີ່ນ້ອງເນາະ ແຕ່ວ່າເບິ່ງສະພາບນີ້ຄືຈະພັນໆແຫຼະພີ່ນ້ອງເນາະ. ຄືວ່າໄປສວນໄປໄຮ່ນີ້ ເຕີມຈັກພັນໄປກັບໄດ້ 10 ພັນພໍຮອດບໍ່? 10 ພັນ ຄະລະເຈົ້າໄປກໍບໍ່ຮອດຊ້ຳ. ຕ້ອງປະມານ 50 ເນາະ. 30 ກັບ 40 ເທົ່ານັ້ນ. ມັນໃສ່ 50 ລະສອງເທື່ອໄປ. ໄປໃສ່ຢູ່ປ້ຳບໍ່ ຫຼືວ່າໃສ່ ໃສ່ຢູ່ປ້ຳ ຢູ່ນີ້ຊິກໍບໍ່ຮອດຊ້ຳ. ໃສ່ 20 ພັນກໍບໍ່ຮອດເມືອຊ້ຳ. ແຕ່ໄປຮອດ 20 ພັນຢູ່ນີ້. ເອີ 20 ພັນໜ້ອຍດຽວນີ້ພີ່ນ້ອງເອີຍ ມື້ນີ້ ແຕ່ກີ້ນັ້ນໃສ່ 20 ພັນນີ້ ໂອ້ຍ ເຈົ້າຊິເຕັມຖັງ. ດຽວນີ້ ໂອ້ ຄືວ່າຄົນເຮົາກໍພໍຕົວແຮງເລີຍເນາະ. ເນາະ ໃຫ້ນ້ອງເພິ່ນຊາຍເຂົ້າ ຊວຍເຂົ້າກ່ອນ ພີ່ນ້ອງເນາະ. ມາມື້ນີ້ກະທາງບ່າວບຸນກະແນະນຳສະພານບຸນເນາະ. ມື້ນີ້ກະມີລາງວັນເນາະ ມາໃຫ້ມອບໃຫ້ນ້ອງສອນເດີ. ໂດຍ. ລາງວັນຄົນຂະຫຍັນເນາະ. ໂດຍ. ຄົນດຸຄົນໝັ່ນທີ່ເຈົ້າເຄີຍເຮັດມາແຫຼະ ເພິ່ນກະໄດ້ມອງເຫັນແນມເຫັນເຈົ້າ. ໂດຍ. ເນາະ ເພິ່ນກະຊ່ອຍເຫຼືອມາ ພີ່ນ້ອງເອີຍເນາະ. ທາງເອື້ອຍໃຈດີ. ໂດຍ. ທີ່ເພິ່ນເຄີຍໃຫ້ເຈົ້າແຕ່ກີ້ນີ້ແຫຼະ ຕອນນັ້ນນະ. ໂດຍ. ຕອນທີ່ນຳເອື້ອຍມາເຈົ້າ ມາແຕ່ບ້ານສະແລນຫັ້ນເດ້ ກ່ອນ ໂດຍ ຊິລົງມືອ້າຍມອບເຈົ້າ 300,000 ເນາະ. ໂດຍ. ເພິ່ນກໍຝາກມາອີກມື້ນີ້. ໂດຍ. ເນາະ 300,000 ກີບຄືກັນ. ໂດຍ. ຕາມຈິງເພິ່ນໃຫ້ບ່າວບຸນນະ ເພິ່ນຝາກມາ 500 ໃຫ້ບ່າວບຸນ 200 ໃຫ້ເຈົ້າ ໂດຍ 300 ບາດ. ໂດຍ. ແຕ່ວ່າບ່າວບຸນກໍຊິແບ່ງໃຫ້ເຈົ້າເລີຍ ເບິດເລີຍເດີ. ໂດຍ. ບ່າວບຸນບໍ່ເອົາເນາະ ບ່າວບຸນກໍຊິຊ່ອຍເຈົ້າໄປເລີຍ. ໂດຍ. ເອົາ ມີແຕ່ໃສ່ເຂົ້າໃສ່ຫຍັງກ່ອນເນາະ ດຽວຈັ່ງ ໂດຍ ມອບເງິນມອບຄຳໃຫ້ນ້ອງເພິ່ນ ພີ່ນ້ອງເອີຍ. ໂອ້ຍ ນີ້ກະເຮືອນຊານລາວກະ ເຮືອນຄົວລາວ ພີ່ນ້ອງເອີຍ. ເນາະ ມີແຕ່ມອດ ພີ່ນ້ອງ ມອດກັບປວກ ມາ ຕ້ອງຊ່ວຍເຂົ້າຊ່ວຍນ້ຳຢູ່. ຫິວເຂົ້າເດ້ ຂ້ອຍວ່າເຮັດເຂົ້າ ມາພັກຜ່ອນແລ້ວ ພີ່ນ້ອງເນາະ. ທາງບ່າວເພິ່ນກໍຫິວເຂົ້າ ບ່າວບຸນເນາະ ມານີ້ກໍໄດ້. ຂໍຕົວລ່ຳລາທາງນ້ອງສອນກ່ອນກໍແລ້ວກັນ ພີ່ນ້ອງເນາະ. ໄປເຂົ້າໃໝ່ນ້ອງຫຼ້າເນາະ. ຕິດກັນແລ້ວບາດນີ້ ພີ່ນ້ອງ. ໂອ້ຍ ລະເບີດແຕກຄັກບາດນີ້. ເອົ້າເນາະ ສະບາຍດີປ້າລຸງເນາະ. ສະບາຍດີປ້າລຸງ. ຂອບໃຈທາງນ້ອງສອນຫຼາຍໆ. ໄປກ່ອນພີ່ນ້ອງເນາະ. ໂດຍ. ຂອບໃຈທາງນ້ອງສອນເພິ່ນ. ຊ່ວຍເຂົ້າກ່ອນ ຈັກໜ້ອຍຈັ່ງລົງມາຫານ້າບ່າວເດີ. ໂດຍ. ດຽວນ້າບ່າວຊິເອົາເງິນທາງເອື້ອຍເພິ່ນໃຫ້ ໄປຈັບໃຊ້ ໄປເຕີມນ້ຳມູກນ້ຳມັນລາວນະ ພີ່ນ້ອງເອີຍເນາະ. ເຮືອນລາວ ຢູ່ບ້ານນອກ ລາວກໍຢູ່ຂ້າງໃນ ພີ່ນ້ອງ ກາງມຸ້ງຫຼັງໜຶ່ງເນາະ. ແອ້ມດ້ວຍຝາໄມ້ເຮ້ຍ ຫຼືວ່າຝາກະຈາດເນາະ. ຜູ້ພັງ ຕາມ ມັນອອກມາທາງເທິງ ມັນອອກບ່ອນສັງກະສີຫັ້ນ ຫຼຸດໄປແລ້ວເນາະ. ໄປຊະພີ່ນ້ອງເອີຍ ວົງລະບໍ່ໝອນມາຮອດ. ໂອ້ ໃສ່ສົ້ງໃໝ່ບໍ່? ພໍດີເປະແລ້ວເນາະ. ພໍດີເປະເລີຍພີ່ນ້ອງເອີຍເນາະ ໃສ່ຊຸດໃໝ່. ພີ່ນ້ອງເອີຍເນາະ ກະກ່ອນຊິໄປທາງອື່ນທາງໄກເນາະ ບຸນກໍຊິໄດ້ມອບເປັນເງິນເນາະ 500 ບາດ ເງິນທາງເອື້ອຍໃຈດີ ເພິ່ນຢູ່ທາງແຂວງສະຫວັນນະເຂດພຸ້ນແຫຼະພີ່ນ້ອງເນາະ ຝາກເງິນມານຳບຸນ 500 ບາດ ຊິແບ່ງໃຫ້ທາງນ້ອງສອນເນາະ. ໂດຍ ບໍ່ໄດ້ເກັບໄວ້ກຳເນາະ. ໂດຍ. ເວລາຊຸມນ້າບ່າວໃຫ້ເທື່ອລະແສນ ຫຼືວ່າເທື່ອລະ 400-500 ບາດ ກະເກັບໄວ້ເດີ. ໂດຍ. ຕ້ອງບໍ່ແມ່ນວ່າຊິມີເງິນມີຄຳລະ ເຫັນເງິນທາງສາຍບຸນເອົາມາໃຫ້ງ່າຍແທ້ເດ້ ໄດ້ເງິນງ່າຍແທ້ ຈະຊິໄປໃຊ້ງ່າຍບໍ່ໄດ້ເດີ. ໂດຍ. ເຮົາກໍຄິດເຫັນຄຸນຄ່າຂອງເງິນເຮົາໄດ້ງ່າຍ ຄິດເຫັນຕອນເຮົາບໍ່ມີ. ໂດຍ. ເນາະ ຕອນເຮົາບໍ່ມີນະ ໂອ້ຍ ຢາກມີຄືເຂົາ ຢາກຫັ້ນ ຄິດໃສ່ທີ່ນ້ອງຢາກມີຫັ້ນແຫຼະ ຊື້ລົດຊື້ລາງເນາະ. ໂດຍ. ເກັບກຳເອົາເດີນ້ອງເດີ. ໂດຍ. ຖ້າວ່າເຮົາຮູ້ຈັກປະຢັດ ຮູ້ຈັກອອມ ສັກວັນໜຶ່ງມັນຕ້ອງໄດ້ລະເນາະ. ໂດຍ. ເອົາ ມອບໃຫ້ນ້ອງ 300,000 ເດີ. ໂດຍ. ໄວ້ໃຊ້ຈ່າຍເນາະ. ໂດຍ. ຂອບໃຈ ຂອບໃຈ. ໂດຍ ບໍ່ເປັນຫຍັງເນາະ ພຸ້ນແຫຼະ ຂອບໃຈທາງເອື້ອຍໃຈດີພຸ້ນແຫຼະເນາະ. ຂອບໃຈເອື້ອຍໃຈດີເດີ. ໂດຍ. ຂໍໃຫ້ຢູ່ດີມີແຮງ. ໂດຍ. ຂໍໃຫ້ສຸຂະພາບແຂງແຮງເດີ ເອື້ອຍໃຈດີເອີຍ. ໂດຍ. ເອົາ ສາທຸເນາະ. ສາທຸ. ເອົາ ຕັ້ງໃຈເດີນ້ອງເດີເນາະ. ໂດຍ. ເພິ່ນກະຊ່ອຍຫຍັງໄດ້ບໍ່ຫຼາຍ ມີແຕ່ຊ່ອຍຄຳເວົ້າຄຳຈາບອກສອນເນາະ. ໂດຍ. ທີ່ເຄີຍໄດ້ປະສົບການມາ ແລ້ວກໍບອກຕໍ່ກັບນ້ອງນັ້ນແຫຼະເນາະ. ໂດຍ. ເຊື່ອໝັ້ນໃນຄວາມດີ. ໂດຍ. ເຊື່ອວ່າສັກວັນໜຶ່ງນ້ອງຕ້ອງໄດ້ດີ. ໂດຍ. ເນາະ. ຖ້າວ່າເຮົາໄປເຮັດຊົ່ວມານີ້ ບໍ່ມີໃຜຮັກແພງເດ້ເນາະ. ໂດຍ. ຄືນ້ອງໄປເຮັດແນວຊົ່ວນີ້ ຊຸມອ້າຍບໍ່ເຂົ້າມາຫານ້ອງຊ້ຳ. ໂດຍ. ບໍ່ກ້າໃກ້ເດ້. ໂດຍ. ເນາະ. ແຕ່ກີ້ເຫັນບໍ່ ຕົວຢ່າງອ້າຍເຈົ້າ. ໂດຍ. ອ້າຍຊ່ອຍ ຜູ້ໃຫຍ່ເພິ່ນຊ່ອຍ ພໍເຮັດຊົ່ວມາ ຊຸມອ້າຍກໍບໍ່ໃກ້ ແຖມບໍ່ໄດ້ຢູ່ນຳລູກນຳເມຍອີກເນາະ. ໂດຍ. ແທນທີ່ຈະຢູ່ນຳລູກນຳເມຍ ລູກລ້ຽງລູກລ້ຽງເຕົ້າ ລູກກໍຍັງນ້ອຍໆ ມັນກໍເສຍໂອກາດໄປເດ້. ໂດຍ. ໄປຢູ່ພຸ້ນ 2 ປີ ເສຍໂອກາດຫາເງິນແລ້ວເດ້. ໂດຍ. ເສຍໂອກາດດູແລຄອບຄົວແລ້ວເດ້ເນາະ. ໂດຍ. ປະມານນັ້ນເດີນ້ອງເດີ. ໂດຍ. ຈັ່ງໃດກໍສູ້ໆ ທັງອ້າຍສາມຄົນເນາະ ແລ້ວກໍທີມງານເບິດສູ່ທຸກຄົນ ເປັນກຳລັງໃຈໃຫ້ເດີ. ໂດຍ. ດຽວອ້າຍໄປທາງອື່ນກ່ອນເນາະ. ໂດຍ. ຄລິບນີ້ລາກ່ອນ. ຈ້າ. ບໍ່ເປັນຫຍັງເນາະ. ໄປຊະພີ່ນ້ອງເອີຍເນາະ. ໄປເດີນ້ອງເດີ ເກັບໄວ້ດີເດີເງິນເດີ. ໂດຍ ໂດຍ. ໂດຍ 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 ໂດຍ. ໄປຊະພີ່ນ້ອງເອີຍເນາະ ບຸນກໍຈະໄດ້ຂໍລ່ຳລາຈົບຄລິບລົງພຽງສ່ຳນີ້ກ່ອນເດີພີ່ນ້ອງເດີເນາະ. ເກັບໄວ້ດີໆ ເງິນຄຳດຳແກ້ວເນາະ ສຽງໄວ້ດີໆເນາະ. ໄປຊະພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຈັ່ງໃດກໍຂອບບຸນຂອບຄຸນ ຂອບມຸກຂອບໃຈເນາະ ທາງເອື້ອຍໃຈດີເນາະ ໃຈບຸນຢູ່ທາງສະຫວັນນະເຂດເດີເນາະ ທີ່ໃຫ້ທາງບ່າວບຸນມາເປັນສະພານບຸນໃຫ້ ມອບສິນນ້ຳໃຈ ເພື່ອເຕີມກຳລັງໃຈໃຫ້ກັບນ້ອງສອນເພິ່ນໄດ້ສູ້ຊີວິດຕໍ່ໄປ ພີ່ນ້ອງເອີຍເນາະ. ສຳລັບຄລິບນີ້ຂໍລາກ່ອນ ພົບກັນຄລິບໜ້າເນາະ FC ເບິດທຸກທ່ານ ຂອບຄຸນຫຼາຍໆເນາະ ທີ່ໃຫ້ກຳລັງໃຈ ແລ້ວກະຄອຍຊົມຄລິບ ແລ້ວກະເບິ່ງບໍ່ຂ້າມໂຄສະນາ ພີ່ນ້ອງເອີຍເນາະ. ໂອ້ຍ ໄມ້ຄັນຊັ້ນບ່າວບຸນກໍບໍ່ໄຫວແລ້ວ ພີ່ນ້ອງເອີຍເນາະ. ເກັບເງິນ ເງິນເດືອນອອກເດືອນໜ້າກ່ອນ ຊິຫາຊື້ໃໝ່ ພີ່ນ້ອງເອີຍ. ໂອ້ຍ ໄປຊະ ລາກ່ອນພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ.